າະລູກໜັງ ວິເຄາະບານເຕະທີເດັດສາມຄູ່ ປະຈຳວັນສຸກທີ 8 ເດືອນ 5 ປີ 2026. ເຮົາມາເລີ່ມກັນຄູ່ທີໜຶ່ງໃນສຶກບຸນເດສລີກາເຢຍລະມັນ ເຕະໃນເວລາ 1 ໂມງ 30 ຂອງຄືນນີ້. ການພົບກັນລະຫວ່າງໂບຣູເຊຍດອດມຸນ ຮອງຈ່າຝູງມີ 67 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງໄອທຣັກແຟຣງເຟີດ ອັນດັບ 8 ມີ 43 ຄະແນນ. ດອດມຸນເຈົ້າບ້ານ ພວກເຂົາມີຟອມການຫຼິ້ນໃນຊ່ວງຫຼັງທີ່ບໍ່ຄ່ອຍນິ່ງ, ມີຊະນະແພ້ສະຫຼັບກັນ, ທີ່ມີຈຸດເດັ່ນໃນການຫຼິ້ນເກມບຸກທີ່ຖືວ່າອັນຕະລາຍ ຈາກຄ່າສະເລ່ຍໃນການຍິງປະຕູຢູ່ທີ່ 2 ປະຕູຕໍ່ເກມ, ໂດຍສະເພາະເກມໃນບ້ານທີ່ພວກເຂົາມັກຈະເປີດເກມບຸກໃສ່ຄູ່ແຂ່ງແບບເຕັມທີ່. ສ່ວນແຟຣງເຟີດທີມເຢືອນມີຟອມການຫຼິ້ນທີ່ໃກ້ຄຽງກັນໃນຊ່ວງຫຼັງ, ຈຸດເດັ່ນຂອງທີມຄືການຫຼິ້ນເກມສວນກັບໄວ ແລະ ລູກກາງອາກາດ. ສ່ວນຟອມເກມເຢືອນຂອງທີມຍັງຖືວ່າເປັນບັນຫາໃນເລື່ອງການເສຍປະຕູ. ເບິ່ງຈາກຟອມການຫຼິ້ນໃນຊ່ວງຫຼັງຂອງທັງສອງທີມຄ່ອນຂ້າງສູສີ, ແຕ່ດອດມຸນພວກເຂົາໄດ້ປຽບໃນເລື່ອງການຫຼິ້ນໃນບ້ານ ແລະ ມີເກມບຸກທີ່ໂດດເດັ່ນກວ່າ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ໂບຣູເຊຍດອດມຸນຈະເປີດບ້ານເຊືອນເອົາຊະນະແຟຣງເຟີດໄປດ້ວຍສະກໍ 2 ປະຕູຕໍ່ 1. ມາຕໍ່ຄູ່ທີສອງໃນສຶກລີກເອິງຂອງຝຣັ່ງເສດ ເຕະໃນເວລາ 1 ໂມງ 45 ຂອງຄືນນີ້. ການພົບກັນລະຫວ່າງອາຊີລອງ ຮອງຈ່າຝູງມີ 64 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງນອງ ອັນດັບ 17 ມີ 23 ຄະແນນ. ລອງເຈົ້າບ້ານພວກເຂົາມີຟອມການຫຼິ້ນລ່າສຸດໃນຊ່ວງຫຼັງທີ່ຖືວ່າບໍ່ຄ່ອຍນິ່ງເທົ່າໃດ ດ້ວຍການຊະນະ 2 ສະເໝີ 2 ແພ້ 1 ຈາກ 5 ເກມຫຼັງສຸດ. ແຕ່ພວກເຂົາຍັງຄົງມີຈຸດແຂງຈາກການຫຼິ້ນໃນບ້ານ, ເກມເພຣສຊິງທີ່ດີ ແລະ ຍິງປະຕູໄດ້ຄ່ອນຂ້າງຕໍ່ເນື່ອງ. ສ່ວນນອງທີມເຢືອນພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຈະອອກໄປທາງຄ່ອນຂ້າງແຍ່. ເກມບຸກຂອງທີມຍິງປະຕູບໍ່ຄ່ອຍສະໝ່ຳສະເໝີ, ໂດຍສະເພາະເກມເຢືອນທີ່ເສຍປະຕູຄ່ອນຂ້າງງ່າຍ, ໂດຍສະເພາະເວລາທີ່ເຈີກັບທີມທີ່ຫຼິ້ນເກມບຸກໜັກ. ເກມນີ້ພາບລວມລອງເຈົ້າບ້ານພວກເຂົາຍັງຄົງດູດີກວ່າຢ່າງຊັດເຈນ ແລະ ມີໂອກາດຄ່ອນຂ້າງສູງທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ອາຊີລອງຈະເປີດບ້ານເອົາຊະນະນອງໄປດ້ວຍສະກໍ 3 ປະຕູຕໍ່ 1. ມາຕໍ່ຄູ່ທີສາມໃນສຶກລາລີກາສະເປນ ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງເລວັນເຕ້ ອັນດັບ 19 ມີ 33 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງໂອຊາຊູນາ ອັນດັບ 10 ມີ 42 ຄະແນນ. ເລວັນເຕ້ເຈົ້າບ້ານພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຖືວ່າໃຊ້ໄດ້ ດ້ວຍການຊະນະ 2 ສະເໝີ 1 ແພ້ 2 ຈາກ 5 ເກມຫຼັງສຸດ. ແຕ່ເກມຮັບຂອງທີມຍັງຖືວ່າມີບັນຫາ, ເສຍປະຕູຄ່ອນຂ້າງງ່າຍ. ການຫຼິ້ນໃນບ້ານຂອງພວກເຂົາຍັງຄົງພໍມີແຮງຮຶດ, ແຕ່ອາດຈະບໍ່ເຖິງກັບໄວ້ໃຈໄດ້. ສ່ວນໂອຊາຊູນາທີມເຢືອນພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຖືວ່າດຣອບກ່ອນເຈົ້າບ້ານເລັກນ້ອຍ. ທີມຍັງຄົງມີບັນຫາໃນເລື່ອງການຫຼິ້ນເກມບຸກທີ່ຍິງປະຕູບໍ່ຄ່ອຍສະໝ່ຳສະເໝີ, ແຕ່ຈຸດເດັ່ນຂອງທີມຄືເກມຮັບທີ່ແໜ້ນ ແລະ ມີລະບຽບວິໄນ. ເກມນີ້ພາບລວມຮູບເກມໜ້າຈະອອກມາແບບອຶດອັດ, ຍິງປະຕູກັນບໍ່ຫຼາຍ ແລະ ມີໂອກາດສະເໝີຄ່ອນຂ້າງສູງ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເລວັນເຕ້ຈະເປີດບ້ານແບ່ງແຕ້ມກັບໂອຊາຊູນາໄປດ້ວຍສະກໍ 1 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.